ນ ຢູ່ໃນກອງຖ່ານ. ເຮົາມາຫາເຈົ້າວານນີ້ ຄືບໍ່ເຫັນວານນີ້ຫະ? ວານແມ່ເຖົ້າບໍ່ໄດ້ຢູ່ ບໍ່ໄດ້ຢູ່. ແມ່ຕູ້ບຸນທະວີເດີ ເພິ່ນຊ່ອຍເດີເອື້ອຍເດີ ແລ້ວກະແມ່ບິ້ງພໍ່ເພັດເດີ ຊິຊ່ອຍເຮັດຕູບໃຫ້. ຈື່ຢູ່ບໍ່? ຢ້ານຜີ. ຢ້ານຜີ. ຢ້ານມັນເຮັດຫຍັງຜີ? ຮະ? ຢ້ານມັນເຮັດຫຍັງ? ຢ້ານມັນຫຼອກ. ຢ້ານມັນຫຼອກ. ບັດໄປຫາໜໍ່ໄມ້ບໍ່ຢ້ານບໍ່ຊະເອື້ອຍ? ຊີ້ບໍ່ ແຕ່ລະເຕົາເຈົ້າກໍຫ້າງໄວ້ແບບຊີ້ບໍ່ແມ່ເຖົ້າ? ຫ້າງໄວ້. ພໍ່ມີເພິ່ນກໍເຂົ້າໃຈພີ່ນ້ອງວ່າເພິ່ນ ລູກຫຼານເພິ່ນ ທັງແມ່ແລະກະລູກເພິ່ນເນາະພີ່ນ້ອງ ຄືພີ່ນ້ອງເຫັນນັ້ນແຫຼະ. ແມ່ນແຫຼະ. ໂດຍ ແຕ່ບໍ່ຢາກໃຫ້ໂຟກັສທີ່ເພິ່ນສອງຄົນ ຢາກໃຫ້ເບິ່ງແມ່ຕູ້ພີ່ນ້ອງ. ມີຂ່າວດີມາບອກຢູ່ເຕົາຖ່ານໄດ໋ມື້ນີ້ແມ່ເຖົ້າເອີຍ. ມານັ່ງຟັງຂ່າວດີນຳເຮົາພີ້. ເຮັດວຽກເມື່ອຍໆນີ້ ຟັງຂ່າວດີ. ເດີ. ພ້ອມແລ້ວບໍ່ ຊິຟັງຂ່າວດີແມ່ເຖົ້າ? ພ້ອມແລ້ວເດີ. ພ້ອມແລ້ວເນາະ. ພ້ອມແລ້ວ. ອ້າວ ຂ່າວດີນະກໍຄື ເອື້ອຍ ສົມມຸດວ່າເຮົາມ້າງອັນນີ້ອອກແລ້ວ ເຮືອນຄົວເຈົ້າຊິໄດ້ກວ້າງເດີເອື້ອຍເດີ. ໂຕນີ້ກວ້າງນີ້ ຢາກໃຫ້ເອື້ອຍມີບ່ອນຢູ່ບ່ອນເຊົາກວ້າງເດີເອື້ອຍເດີ. ເຈົ້າຢ່າຮ້າຍເຮົາໃດ. ບໍ່ຮ້າຍລະວະ. ພົບພໍ້ບ່າວພາມີຊ່ວງຄ່ຳໆເນາະພີ່ນ້ອງເນາະ ກຳລັງຊິເຂົ້າໄປຫາແມ່ຕູ້ຄຳພີ່ນ້ອງເອີຍ. ຖືວ່າແມ່ຕູ້ກໍໄດ້ຮັບຂ່າວດີເຂົ້າມາແລ້ວເດີພີ່ນ້ອງເດີເນາະ ສຳລັບເຄສຂອງແມ່ຕູ້ຄຳພີ່ນ້ອງເອີຍ. ກໍຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ອີກແດ່ພີ່ນ້ອງເອີຍ. ໄປ ຈັ່ງໃດເຮົາຊິເຂົ້າໄປຫາແມ່ຕູ້ເພິ່ນນຳກັນພີ່ນ້ອງເອີຍເນາະ. ມາເຮືອນສາວໂສດ ເຮັດຫຍັງ? ເກາະໜໍ່ໄມ້. ແມ່ເຖົ້າຄຳຢູ່ເຮືອນຢູ່ບໍ່? ຄືວ່າເຫັນຢູ່ໃດມື້ເຊົ້ານີ້ ເຫັນຕັ້ງແຕ່ວ່າຕອນເຜົາໜໍ່ໄມ້. ໜໍ່ໄມ້ສັງໄພບໍ່? ແມ່ນ. ຫາແມ່ເຖົ້າຄຳກ່ອນ ລາວຢູ່ເຮືອນຢູ່ ແມ່ເຖົ້າຄຳນະ. ຈັ່ງວ່າໄດ໋ ປ້າບໍ່ທັນໄດ້ ໄປຫາແມ່ເຖົ້າກ່ອນພີ່ນ້ອງເອີຍ. ມາຄຸ້ມເຕົາຖ່ານພີ້ແຫຼະມື້ນີ້ ຢູ່ບໍ່ເນາະ? ໃຜວະ ເຫັນແຕ່ແຂ້ງລິບລັບລິບລັບຂຶ້ນເທິງພຸ້ນ. ຕູ້ຄຳ ຕູ້ຄຳ ເຮັດຫຍັງ? ໃຜສະເວົ້ານີ້? ສະບາຍດີ. ນັ່ງລົງເບິ່ງດູ. ມາໃສວານນີ້? ເຫັນບໍ່ ເອົາເງິນມາໃຫ້ 10 ພັນຫະ? ເຫັນ. ເອີ ເຫັນຢູ່ເນາະ. ລາວເຮັດຫຍັງຢູ່ເຕົາຖ່ານຫະ? ຂຽນໄມ້ກອງຖ່ານ. ໄມ້ກອງຖ່ານ. ເຮົາມາຫາເຈົ້າວານນີ້ ຄືບໍ່ເຫັນວານນີ້ຫະ? ວານແມ່ເຖົ້າບໍ່ໄດ້ຢູ່ ບໍ່ໄດ້ຢູ່. ເອີ ໄປຫາຫຍັງມື້ນີ້ເອື້ອຍ? ບໍ່ໄດ້ໄປຫາຫຍັງ. ບໍ່ໄດ້ໄປຫາຫຍັງ. ບໍ່ໄດ້ຫາເຫັດຫາໜໍ່ໄມ້ມາຂາຍບໍ່ມື້ນີ້ຫະ? ບໍ່. ເອີ ປະຕູໃໝ່ຄັກຢູ່ບໍ່ ບ່າວເກັ່ງເຮັດໃຫ້ນະ? ຄັກຢູ່. ເອີ ແມ່ຕູ້ບຸນທະວີເດີ ເພິ່ນຊ່ອຍເດີເອື້ອຍເດີ ແລ້ວກະແມ່ບິ້ງພໍ່ເພັດເດີ ຊິຊ່ອຍເຮັດຕູບໃຫ້. ຈື່ຢູ່ບໍ່? ເອີ ຈື່ຢູ່. ດີໃຈເນາະ. ດີໃຈ. ໂດຍ ເອົາ ພີ່ນ້ອງເອີຍ ບໍ່ຢາກໃຫ້ຖືສາເອື້ອຍອັນນາເນາະ. ເອີ ມື້ນີ້ເຈົ້າມາແຕ່ໃສມື້ນີ້ຫະ? ບໍ່ໄດ້ໄປໃສ ຝົນຕົກ. ຝົນຕົກ. ມື້ໜ້າແຫຼະຫາໜໍ່ໄມ້ມາຂາຍໃຫ້ແດ່ເດີ ມື້ໜ້າເດີ. ກະຕ່າເທົ່າໃດ? ກະຕ່າເທົ່າໃດກໍໄດ້. ເທົ່າໃດກໍໄດ້. ສົມມຸດມີຄົນຊື້ເໝົາເບິດນີ້ ຂາຍບໍ່ຖ່ານນີ້? ຂີ້ຖ່ານນະ? ນັ້ນ ຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນໄດ້ເລືອກ. ທັນໄດ້ເລືອກ. ລາວກໍຮູ້ຢູ່ເດ້ພີ່ນ້ອງເອີຍ. ມັນໝຸ່ນໂພດກໍບໍ່ຂາຍແລ້ວເນາະ. ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີ. ບໍ່ມີ. ໂອ້ ນີ້ພີ່ນ້ອງເອີຍ ບ່ອນເຮັດຢູ່ຄົວກິນແມ່ເຖົ້າ. ລາວຢູ່ເຕົາຖ່ານບໍ່ແມ່ເຖົ້ານະ? ບ່ອນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍເນາະ. ໂອ້ ເອື້ອຍອັນນານີ້ກິນ KFC ພຸ້ນບໍ່ນີ້? ເຂົາໃຫ້ບໍ່ ຫຼືຊື້ເອົາ? ມັນຊຸດກ່ອນນັ້ນແລ້ວ. ເອີ ແຕ່ກີ້ພຸ້ນບໍ່? ເຂົາເອົາໃຫ້. ມົດຫຼາຍເດ້ເນາະ ມັນຕ່ຳເນາະເອື້ອຍເນາະ. ມັນຢູ່ໃນພື້ນເລີຍພີ່ນ້ອງເອີຍ. ຕາມພາສາຜູ້ເຖົ້າແລ້ວກໍອອກເບິ່ງແດ່ ນີ້ ມັນຕ່ຳບໍ່ຫວິດຮອດຫົວ. ສົມມຸດວ່າມີຜູ້ໃຫຍ່ເພິ່ນຢາກເຮັດໃຫ້ກະເທີບບ່ອນດັງໄຟນີ້ ຊິເອົາບໍ່? ຢາກໄດ້ຢູ່ບໍ່? ເອົາກະເທີບບ່ອນຄັກໆຫັ້ນເດ້. ຈັກ ຖາມແມ່ເຖົ້າ. ຖາມແມ່ເຖົ້າ. ເຈົ້າເດ້ຊະ? ບໍ່ຮູ້. ບໍ່ຮູ້. ແມ່ເຖົ້າ ໃຫ້ແມ່ເຖົ້າເອົາແລ້ວກໍຢ່າລະ. ເອີ ແມ່ເຖົ້າເອົາແລ້ວກໍເອົາເນາະ. ລາວກໍຕ້ອງຖ້າຖາມແມ່ລາວ ພີ່ນ້ອງເອີຍ ລາວບໍ່ຮູ້. ຢ້ານຫຍັງກໍໃນຊີວິດນະ? ຢ້ານຜີ. ຢ້ານຜີ. ຢ້ານມັນເຮັດຫຍັງຜີ? ຮະ? ຢ້ານມັນເຮັດຫຍັງ? ຢ້ານມັນຫຼອກ. ຢ້ານມັນຫຼອກ. ບັດໄປຫາໜໍ່ໄມ້ບໍ່ຢ້ານບໍ່ຊະເອື້ອຍ? ເອີ ບໍ່ໄດ້ຄ່ອຍສຳພາດລາວປານໃດ ພີ່ນ້ອງເອີຍ. ເອີ ມີຢູ່ບໍ່ແພັບ ອັນ ຢາສະຜົມ ຢາສະອີ່ຫຍັງຫາ ມີຢູ່ບໍ່? ເບິດແລ້ວ. ເບິດແລ້ວ. ສົມມຸດວ່າມີຜູ້ໃຫຍ່ເພິ່ນເບິ່ງຄລິບນີ້ ເພິ່ນຢາກຊື້ຢາສະຜົມໃຫ້ ຊິເອົາຢູ່ບໍ່? ເອົາເນາະ. ໃຊ້ໂບມັດຜົມແຕ່ກີ້ຫາຊື້ໃຫ້ ຄືບໍ່ເຫັນໜີບເຫັນອີ່ຫຍັງຊະ? ບໍ່ຕັດແລ້ວເນາະ ຜົມເນາະ. ເອີ ມີເພິ່ນຖາມເຮົາ ເອື້ອຍເອີຍ ເພິ່ນວ່າ ເຈົ້າບໍ່ຕັດຜົມບໍ່ ເພິ່ນວ່າ. ແບບເຈົ້າຊອຍໃຫ້ມັນອອກຫັ້ນໃດ ຈົ່ງໄວ້ຕິ. ອັນ ຄ່ຳພຸ້ນແຫຼະເນາະ ອາບນ້ຳອາບໃນເນາະ. ເອີ ອາບນ້ຳແລ້ວກໍນອນ ພີ່ນ້ອງເອີຍ. ໜໍ່ໄມ້ຖົງກໍເຮັດເປັນບໍ່ເຈົ້ານະ? ເຮັດບໍ່ເປັນ. ໃຜສະເຮັດນັ້ນນະ? ເຮັດບໍ່ເປັນປານໃດ. ບໍ່ເປັນປານໃດ. ພໍໄດ້ກິນດອກຢາ. ດີແລ້ວເອື້ອຍເອີຍ ເບິ່ງແມ່ຕູ້ເດີ ລາວເຖົ້າແລ້ວ ເບິ່ງເພິ່ນຫັ້ນແຫຼະ. ເຖິງວ່າຊິບໍ່ໄດ້ເມືອນອນເຮືອນໃໝ່ ລາວກໍຢູ່ໄດ້ ພີ່ນ້ອງເອີຍ. ເຮືອນຊານທີ່ແມ່ຕູ້ວີເຮັດໃຫ້ ລາວກໍຂຶ້ນນອນ. ເຈົ້ານອນເທິງແລ້ວບໍ່ຄູ່ມື້ນີ້ຫະ? ນອນແລ້ວ. ເອີ ນອນນຳ. ເອີ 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 ດີແຫຼະ. ໄດ້ນອນຢູ່ບໍ່ ອັນຕໍ່ອອກທາງຂ້າງເບິ່ງນັ້ນນະ? ຮະ? ນອນຫຼິ້ນ. ນອນຫຼິ້ນຊື່ໆ. ເອີ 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 ເອົາ ເຮົາໄປຫາແມ່ເຖົ້າກ່ອນເດີຊັ້ນເດີ. ເອີ ເອີ ໄປ ພີ່ນ້ອງເອີຍ ໄປຫາແມ່ເຖົ້າກ່ອນ. ນອນບໍ່ໄດ້ຕິເອື້ອຍ ອັນນານີ້ ຕໍ່ຫຼິ້ນ ພີ່ນ້ອງເອີຍ ເພິ່ນວ່າ. ນີ້ພີ່ນ້ອງ ບ່ອນເພິ່ນຕໍ່ອອກຫາ ນອນບໍ່ໄດ້ແລ້ວ ຝົນຕົກມັນຮົ່ວເນາະ ກາງເວັນແລ້ວມັນແຮງຫັ້ນນະ. ເອົ້າ ບໍ່ໃຫ້ຖືສາລາວ ພີ່ນ້ອງເອີຍເນາະ. ແບບໃດເພິ່ນເຮັດສະບາຍໃຈ ເຮົາກໍເອົາແບບນັ້ນ ພີ່ນ້ອງເອີຍ. ບ່າວພາມີກໍບໍ່ໄດ້ຄິດຫຍັງດອກເນາະ ເຮົາກໍຕັ້ງໃຈຊ່ອຍ ພີ່ນ້ອງເອີຍ. ໄປຫາແມ່ຕູ້ກ່ອນ. ປ້າ ຮອຍລົດໄຖບ່າວເຈີດນີ້ ໄປຫາແມ່ເຖົ້າກ່ອນ ພີ່ນ້ອງເອີຍ. ດຽວຊິບອກຂ່າວດີເພິ່ນເນາະ. ເຕົາຖ່ານເພິ່ນຍັງບໍ່ໄດ້ເຜົາ ຖົມບໍ່ໄດ້ພໍສ່ຳໃດນີ້ເນາະ. ພໍແລ້ວ ແຕ່ວ່າຍັງບໍ່ທັນຈູດທັນເຜົາ ພີ່ນ້ອງເອີຍ. ໄປຫາແມ່ຕູ້ກ່ອນ. ນີ້ແຫຼະພີ່ນ້ອງເອີຍ ອັນນີ້ບໍ່ແມ່ນຄອນເທັນເນາະ ແລ້ວກໍບໍ່ແມ່ນສະແດງເອົາ ຄືທຸກຢ່າງຄືເລື່ອງຈິງ. ແມ່ເຖົ້າເອີຍ ຕູ້ຄຳ ບໍ່ພ້າວພັນແມ່ ເອົາຜ້າລົງກ່ອນ. ເອີ ເພິ່ນຊື້ພື້ນ ແມ່ຕູ້ຄືໄດ້ໄມ້ໃຫຍ່ແທ້ແມ່ຕູ້? ໄມ້ໃຫຍ່ເນາະ ເຈົ້າກໍ່ໄວ້ໂລດ ເຮົາຊິເອົາຂຶ້ນໃຫ້ດອກ. ເອີ ມື້ອື່ນບໍ່ຊິເອົາຂຶ້ນນະ? ຊິມາເອົາຂຶ້ນຊ່ອຍຕອນເຊົ້າ. ມື້ອື່ນພຸ້ນແລ້ວ. ມື້ອື່ນເນາະ. ມື້ນີ້ກໍ່ຊິກ່ອນ. ຍ້າຍທາງກ່ອນ. ຍ້າຍໄວ້ ມື້ອື່ນເຮົາຊິມາເອົາຂຶ້ນຊ່ອຍເດີຊັ້ນເດີ. ເອີ ຢ່າເຮັດໄດ໋ ເຈັບຫຼັງປວດແອວ. ສະບາຍດີເດີແມ່ເດີ. ສະບາຍດີ. ແຊບຢູ່ບໍ່ ກິນທອດກ້ວຍນະ? ແຊບຢູ່. ບາງທີກໍບໍ່ໄດ້ອອກຄລິບເນາະພີ່ນ້ອງ ກໍໃຫ້ເພິ່ນກິນຫັ້ນແຫຼະ. ເອີ ໂດຍ ເຈົ້າຊື້ຈັກລົດນີ້ແມ່ເຖົ້າ? ໂອ້ຍ ກໍໄດ້ສອງ. ສອງລົດ. ສອງລົດກໍ 300,000 ພີ່ນ້ອງເອີຍ. ຍັງສອງລົດ. ເຈົ້າສັ່ງສີ່ລົດພຸ້ນບໍ່? ສັ່ງສີ່ລົດພຸ້ນໃດ໋. ມື້ເຊົ້ານີ້ກໍມານຳບ່າວພາມີ ເພິ່ນໄປນອນເຮືອນໃໝ່ສອງສາມມື້ພຸ້ນແຫຼະ. ດຽວເຮົາເອົາອອກກ່ອນເດີແມ່ເຖົ້າເດີ ອັນນີ້. ເອົາ ເອົາລູກ ເອົາອອກ. ເຈົ້າຊື້ນຳໃຜນີ້? ລົດລະ 150,000 ພີ່ນ້ອງເອີຍ. ໄມ້ໃຫຍ່ແບບນີ້ເພິ່ນກໍເອົາຂຶ້ນບໍ່ແພ້ແລ້ວເນາະ. ມື້ອື່ນລູກຊິມາເອົາຂຶ້ນໃຫ້ແມ່ຕູ້ເອີຍ. ໂດຍ ກໍ່ໄວ້. ນີ້ແຫຼະເນາະແມ່ຕູ້ເອີຍ ວ່າແນວໃດພີ່ນ້ອງເອີຍເນາະ. ເບິ່ງກັນເນາະແມ່ເຖົ້າເນາະ ເຮົາກັນເນາະ ມີຫຍັງກໍແບ່ງປັນກັນກິນພີ່ນ້ອງເອີຍ. ບໍ່ປະດອກ ເບິ່ງກັນໄປແຫຼະແມ່ເຖົ້າເອີຍ. ເຮັດໄປ ໄດ້ເທົ່າໃດກໍເອົາ. ສີ່ລົດນີ້ຊິພໍບໍ່ແມ່ເຖົ້າ? ຍັງບໍ່ພໍເນາະ. ໂດຍ ເພິ່ນເມືອນອນເຮືອນໃໝ່ສາມຄືນພີ່ນ້ອງເອີຍ. ຄ່າໄຟນະແມ່ນເຮົາຈ່າຍແລ້ວເດີແມ່ເຖົ້າເດີ. ກະເປັນເງິນຂອງແມ່ບິ້ງຫັ້ນແຫຼະ ເພາະວ່າແມ່ຕູ້ມາພີ້ລາວກໍບໍ່ຄ່ອຍໃຊ້ໄຟພີ່ນ້ອງເອີຍ. ເວລາເພິ່ນມາເພິ່ນກະໄຕ້ແຕ່ໂຊລາໄວ້ເນາະ ນອກຈາກວ່າເພິ່ນເມືອນອນ. ມື້ເຊົ້ານີ້ກໍເລີຍວ່າເຂົ້າໄປເອົາເພິ່ນຢູ່ເຮືອນຫັ້ນນະ ເພາະວ່າຢາກໃຫ້ເພິ່ນກິນອັນທອດກ້ວຍນຳແດ່ພີ່ນ້ອງເອີຍ. ແລ້ວກະເຮັດຢຳໃສ່ຕັນແດ່ເນາະ ທາງແມ່ຕູ້ວີເພິ່ນກະ ອັນ ໃຫ້ແມ່ຕູ້ຄຳກິນນຳເພິ່ນວ່າ. ຄາງນີ້ຫາຕັດເອງບໍ່ ຫຼືເຂົາເອົາມາໃຫ້ນຳ? ເຂົາມາໃຫ້ໄດ໋. ເຂົາມາໃຫ້ນຳ. ໂດຍ. ຫ້າງເຂັມນີ້ບໍ່ເຮັດທີ່ ບໍ່ເຮັດນາ. ໄມ້ໃຫຍ່ນີ້ສ່ຳນັ້ນນະພໍດີແມ່ເຖົ້າເອີຍ. ເນາະ. ໂດຍ. ເຮັດທີ່ ຄັນເຈົ້າເຮັດຫ່າງໂພດແລ້ວມັນຊິຫັກ ເພາະວ່າຍາມຝົນມັນຮັບນ້ຳໜັກບໍ່ໄດ້. ເຈົ້າເຮັດສ່ຳນັ້ນພໍດີແມ່ເອີຍ. ມັນໃຫຍ່ກວ່ານີ້ເນາະ. ໂດຍ. ໄມ້ກໍໄມ້ໃຫຍ່ເດ້ ກໍຊິເອົາໄມ້ໃຫຍ່. ແມ່ນ. ມີແຕ່ເຈົ້າຫ້າງໄວ້ ມື້ອື່ນເຮົາມາຕອນເຊົ້າ ແລ້ວເຮົາຊິອັນ ເອົາຂຶ້ນໃຫ້. ຊິບໍ່ ແຕ່ລະເຕົາເຈົ້າກໍຫ້າງໄວ້ແບບຊີ້ບໍ່ແມ່ເຖົ້າ? ຫ້າງໄວ້. ມາລະຫ້າງໄວ້ ແລ້ວກໍ ໃຫ້ແອນນາເຮັດບັດນີ້ເນາະ. ແອນນາເຮັດ. ໂດຍ. ພໍດີເຮັດ ມີນ້ຳມັນ ໂອ້ ຈົມຫຶງ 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 ໄດ້ແມ່ໃຫຍ່. ມັນຊ້ອນໄດ້ ປົກກະປົກ. ລາວກໍເຮັດໄດ້ສ່ຳນັ້ນແຫຼະແມ່ເຖົ້າເອີຍ. ຂໍແຕ່ຫ້າງໄວ້ແບບຊີ້ນະພີ່ນ້ອງ ຄືເພິ່ນນະຍົກຂຶ້ນເອງຫັ້ນນະ. ເພິ່ນຍົກຂຶ້ນເອງໃຫຍ່ກໍ ແຕ່ວ່າບໍ່ຮູ້ວ່າມັນຊິໄໝ້ຫຼືບໍ່ໄໝ້. ຮູ້ແລ້ວ ໄໝ້ ໄໝ້ກໍ ໂດຍ. ຈົມຫຶງ ແມ່ຊີນໄວ້ຊິກ່ອນ. ໂດຍ. ຄັນແມ່ມາຊິ ນ້ຳທີ່ແມ່ເວົ້ານັ້ນ ນ້ຳມັນ ເອົາຊ້ອນຊິກ່ອນ ອັນປ່ອງອັນນີ້ເອົາຂຶ້ນອີກ. ເພິ່ນກະ ລາວກໍເຮັດໄດ້ສ່ຳນັ້ນແຫຼະແມ່ເຖົ້າເອີຍ. ໂດຍ. ໃຜແມ່ເຖົ້າເວົ້ານັ້ນ? ແມ່ນບໍ່ເຊັງບໍ່? ບໍ່ເຊັງອັນຫາງໂງ່. ລົດ 150,000 ພີ່ນ້ອງ ແລ້ວກໍຊິມີແມ່ນ້ອຍແດ່ເນາະ ເພິ່ນແຖມມາໃຫ້ ແມ່ນ້ອຍຢູ່ນີ້ ສອງລົດບໍ່ນີ້ແມ່ເຖົ້າ? ສອງລົດ ມາໃຫຍ່ນີ້ກໍລົດໜຶ່ງ. ແບບນີ້ຫາຊິໄດ້ແດ່ພີ່ນ້ອງເອີຍ ເພາະວ່າໄມ້ໃຫຍ່. ເຕົາກ່ອນຫາເຈົ້າໄດ້ຈັກສອບແມ່ເຖົ້າ? ໂອ້ຍ ເຈົ້າທີ່ນີ້ໄດ້ທັງ 20 ສອບ. 20 ສອບໜຶ່ງເນາະ. 20 ສອບໜຶ່ງ ມັນຈະໄດ້ຂາຍຍັງຫ້າສອບ. ນັ້ນແຫຼະ ລູກຫຼານກໍຄືພີ່ຄືນ້ອງເຫັນແຫຼະພີ່ນ້ອງເອີຍ ບໍ່ຢາກໃຫ້ຖືສາເນາະແມ່ເຖົ້າເນາະ. ຄັນເຮົາຊິຊ່ອຍໃຜພີ່ນ້ອງເອີຍ ເຮົາກະຕັ້ງໃຈ ຄືບ່າວພາມີຫັ້ນ ຕັ້ງໃຈຊ່ອຍສຸດຂີດ ເຮັດເທົ່າທີ່ເຮົາເຮັດໄດ້ພີ່ນ້ອງເອີຍ. ກະຫຼາຍໆທ່ານເນາະ ຄືທ່ານຜູ້ຊົມທີ່ເບິ່ງຄລິບບ່າວພາມີ ເພິ່ນກໍເຂົ້າໃຈພີ່ນ້ອງວ່າເພິ່ນ ລູກຫຼານເພິ່ນ ທັງແມ່ແລະກະລູກເພິ່ນເນາະພີ່ນ້ອງ ຄືພີ່ນ້ອງເຫັນນັ້ນແຫຼະ. ແມ່ນແຫຼະ. ໂດຍ ແຕ່ບໍ່ຢາກໃຫ້ໂຟກັສທີ່ເພິ່ນສອງຄົນ ຢາກໃຫ້ເບິ່ງແມ່ຕູ້ພີ່ນ້ອງ. ໂດຍ. ແຕ່ທີ່ຈິງຫັ້ນ ສອງແມ່ລູກເຂົານະກໍບໍ່ໄດ້ມີພິດມີໄພຫຍັງດອກພີ່ນ້ອງເອີຍ. ໄດ້ບໍ່? ເຮົາບໍ່ມີຂາກ້ອງແມ່ເຖົ້າເອີຍ ຊັ້ນເຮົາກໍຊ່ອຍເຈົ້າແຫຼະ. ໂອ້ຍ ມື້ອື່ນກ່ອນເຮົາຊິເອົາຂອງລາຕີມາ. ບໍ່ໄດ້ເອົາເຊມມາ. ເຊມມາກໍໄດ້ບໍ່? ແລ້ວເຂົາກໍຕັດຄາງມາໃຫ້ເຈົ້າຢູ່ເນາະ. ຄາງມາເຈົ້າ ແມ່ນລະ ເອົາມາ ເຂົາຕັດຄາງຕັດຫຍັງມາໃຫ້ຢູ່. ເອົາໄມ້ນ້ອຍໜຶ່ງ ເອົາໄມ້ ໄດ້ຫຍັງກິນແລງມື້ເຊົ້າ? ຍັງບໍ່ໄດ້ມີຫຍັງຕິ? ຫາບຫຍັງແນວນີ້ຫາ? ໂອ້ຍ ອະນາໄມຄອກໄກ່. ເອີ ເອົາໄປໃສ? ຊິເອົາລົງໄປໃສ່ເຂົ້າ. ມັນບໍ່ມີບ່ອນໃສ່ເດ້. ງາມໄປເດ້ເຂົ້າເພິ່ນເນາະ. ງາມ ເອົາທຳມະຊາດເນາະ. ທຳມະຊາດມັນ. ເດ້ ປຸຍກໍບໍ່ໄດ້ໃສ່ ພຽງກໍບໍ່ໄດ້ໃສ່. ແກ້ບົນເຮັດນາພີ່ນ້ອງເອີຍປີນີ້. ເອີ ອ້າວ ແຮງກະແມ່ເຖົ້າເອີຍ ໃຊ້ເບິດແລ້ວແຕ່ຍັງໜຸ່ມພຸ້ນ. ຄ່ອຍເຮັດໄປເນາະແມ່ເຖົ້າເນາະ. ເຈົ້າເມືອນອນເຮືອນໃໝ່ສາມຄືນບໍ? ຄືມື້ຫັ້ນຄືໄປເຄາະ ໄປຊຸກເບິ່ງຄ່ອຍເຮີເດີ. ໃຫ້ເຮົາໄປຈອບເຮືອນໃຫ້ ໄປຊຸກເບິ່ງພວກຄື ຢ້ານລືມອັດບໍ? ຢ້ານລືມອັດ. ເອີ ແລ້ວຊິໄປຄອຍໃຫ້ດອກ. ເອີ ໄປຄອຍຊຸກເບິ່ງໃຫ້ແດ່ ຊຸກເງາະມັນ ມັນໄດ້ຍາວ ຢ້ານມັນ ເອົາຢູ່ນາຢ້ານມັນ. ໂດຍ. ທາງໜ້າຢູ່ຄືວ່າ ເອົາກຸນແຈເຂົ້າມາທາງນີ້. ຖ້າເພິ່ນມີງົບເພິ່ນກະຊິຊື້ພື້ນພີ່ນ້ອງເອີຍ. ຄັນວ່າຕັດອັນຊື້ເອົາກະຊິບັນເທົາທຸກ ຫຼືວ່າເບົາເຫື່ອແຮງໄປແດ່. ເພາະວ່າຄັນລາວຊື້ລາວກໍຕ້ອງຕັດເອງຫັ້ນນະ. ອັນນີ້ຍັງວ່າຫາລູກຫຼານພີ່ນ້ອງເອີຍ ປີ້ນໄມ້ໃຫຍ່ນີ້ຂຶ້ນໃຫ້ ແລ້ວກໍມີແຕ່ເຝົ້າ. ກາງຄືນກໍຕ້ອງລຸກເດ້ພີ່ນ້ອງ ລຸກຈອບເນາະ ລຸກຈອບໃຫ້ກວ່າສ່ຳລູກນ້ອຍ. ເອີ ແມ່ນຫັ້ນແຫຼະ. ລຸກ ລຸກໄປ ລຸກອັນນີ້. ຈະໄຕ້ໂຄມບໍ່ແມ່ເຖົ້າ ລົງມາກາງຄືນນະ? ໄຕ້ໂຄມ. ເຫັນຮຸ່ງຢູ່ຕິກາງຄືນກະ? ເອີ ເຫັນຢູ່ ບັດຖ້າລຸເຊີ ຄ່ອຍມາຕິ. ເອີ ຖ້າລຸເຊີ. ນີ້ພາກັນຖາງນີ້ ໃຫ້ເຂົາຖາງນີ້. ຈັກໃຜຊິເປັນເຂົາເນາະພີ່ນ້ອງເນາະ ຄັນບໍ່ລາວເອງ. ເອີ ເຮົາກໍລືມເວົ້າດຽວນີ້ ລືມດຽວນີ້. ອັນເຊີກະ ມັນຄວັນມາລຸນັ້ນ ນີ້ເຫັນຫູມັນ. ເອີ ມັນເຮັດກາງຄືນ. ໂດຍ. ໄດ້ເທື່ອດອກມາ. ເສົາຫຼັກພີ່ນ້ອງເອີຍ ເສົາຫຼັກຂອງຄອບຄົວ. ແມ່ກໍຢູ່ນີ້ ພໍ່ກໍຢູ່ນີ້ເນາະ. ແມ່ກໍຢູ່ ລູກກໍຢູ່ນີ້. ໂດຍ ຢູ່ນຳກັນ. ແມ່ຕູ້ຍັງເປັນເສົາຫຼັກຄືເກົ່າ. ທາງກໍຄືແມ່ນີ້ກິນກໍຈັກຊິເອົາຊ່ຳເດີຊ່ຳຢາ. ໂດຍ. ໄປແມ່ຕູ້ເອີຍ ມານັ່ງພີ້ກ່ອນເນາະ. ມີຂ່າວດີມາບອກຢູ່ເຕົາຖ່ານໄດ໋ມື້ນີ້ແມ່ເຖົ້າເອີຍ. ມານັ່ງຟັງຂ່າວດີນຳເຮົາພີ້. ເຮັດວຽກເມື່ອຍໆນີ້ ຟັງຂ່າວດີ. ເດີ ທີ່ນັ່ງນີ້ກໍໄດ້ແມ່. ເອີ ຢູ່ຫັ້ນກໍໄດ້. ຢູ່ກໍນີ້ລະ. ລູກຫຼານເອົາຫຸ່ນເຮີ. ເອີ ບໍ່ຍາກດອກແມ່ເຖົ້າເອີຍ. ອັນນ້ອຍນີ້ໄວ້. ໂດຍ. ແຊບຢູ່ບໍ່ ຍຳໃສ່ຕັນນະ? ແຊບຢູ່ ຕິແຕ່ຍຳນີ້ໄດ້. ຍຳບໍ່ໄດ້. ຕິແຕ່ຍຳນີ້ໄດ້. ເອີ. ອ້າວ ນັ່ງແບບທຳມະດາແມ່ເຖົ້າເອີຍ ກັນເອງ ເຮົາບໍ່ໄດ້ອັນນັ້ນດອກ. ໂດຍ. ພ້ອມແລ້ວບໍ່ ຊິຟັງຂ່າວດີແມ່ເຖົ້າ? ພ້ອມແລ້ວເດ້. ພ້ອມແລ້ວເນາະ. ພ້ອມແລ້ວ. ອ້າວ ຂ່າວດີນະກໍຄື ມີຜູ້ໃຫຍ່ໃຈດີໃຈບຸນເພິ່ນໄດ້ຍື່ນມືເຂົ້າມາຊ່ອຍເຈົ້າອີກເດີແມ່ເຖົ້າເດີ. ໂດຍ. ໂດຍ. ຢາກຮູ້ບໍ່ເພິ່ນຊ່ອຍຫຍັງ? ມີຮູ້ແຫຼະ. ບໍ່ຮູ້. ຊ່ອຍຫຍັງມີຮູ້. ເພິ່ນຝາກເງິນມາແມ່ເຖົ້າເອີຍ ໃຫ້ເຮົາ ໂດຍ ຕໍ່ຄົວອອກໃຫ້ເຈົ້າ. ໂດຍ. ເພາະວ່າເພິ່ນເຫັນຫ້ອງຄົວແມ່ຕູ້ຫັ້ນບໍ່ມີ. ບໍ່ມີ. ບໍ່ມີມົດບໍ່? ເວລາລຸກໜຶ້ງເຂົ້າບໍ່ມີບໍ່ ມົດມັນຕຳ? ກໍມີ. ມີບໍ່? ມີ. ເອີ ມີແຕ່ຊຸມເຮົານັ້ນຊິຫາຕັດໄມ້ ຫຼືວ່າອີ່ຫຍັງນີ້ແຫຼະ ຊື້ສັງກະສອກກະສີແມ່ເຖົ້າເອີຍ. ໂດຍ. ງົບທີ່ເພິ່ນຝາກມາຫັ້ນ ເພິ່ນຝາກມາ 2500 ແມ່ເຖົ້າເອີຍ. ໂດຍ. ແຕ່ວ່າເພິ່ນໃຫ້ພວກເຮົາມາຊ່ອຍເຈົ້າກັນຫຼາຍໆຄົນນັ້ນແຫຼະ. ໂດຍ. 500 ບາດ ພໍໄດ້ຊື້ນ້ຳຊື້ໃນກິນ. ໂດຍ. ແລະອີກ 2000 ນັ້ນ ເປັນເງິນສົມທົບເນາະ ຫຼືວ່າເງິນທີ່ວ່າຊື້ສັງກະສີ. ໂດຍ. ຫຼືວ່າຊື້ອີ່ຫຍັງທີ່ວ່າເຫັນດີເຫັນຄວນ. ໂດຍ. ແມ່ນ. ແລະຊຸມເຮົາກໍຊິເຮັດຫຼາຍຄົນຄືເກົ່າ. ໂດຍ. ໂດຍ. ມີແຕ່ວ່າເຮົາມາແຈ້ງຂ່າວດີເຈົ້າໄວ້ເດີແມ່ເຖົ້າເດີ. ໂດຍ. ຊິໄດ້ເຮືອນຄົວແລ້ວບັດນີ້. ໂດຍ. ໂດຍ ແມ່ເຖົ້າຄິດດີໃຈແລ້ວ ຊິມ້າງກະຕ໊ອບມັນອີກ. ຊິມ້າງແລ້ວບັດນີ້. ມ້າງແລ້ວ. ມ້າງແລ້ວຊິຕໍ່ຂຶ້ນ. ໂດຍ. ຈຸດອັນນີ້ລະ. ອ້າວ ເຮົາກໍດີໃຈແມ່ເຖົ້າເອີຍ. ໂດຍ. ສຳລັບເນາະພີ່ນ້ອງ ຫຼືວ່າລູກຫຼານ ຄືແມ່ເຖົ້າຄຳກໍເອີ້ນລູກຫຼານເບິດສູ່ຄູ່ສູ່ຄົນທີ່ເບິ່ງເຄສຂອງແມ່ຕູ້ຄຳ ພີ່ນ້ອງເອີຍ. ແມ່ນ ລູກຫຼານກໍ ໂດຍ. ໃຫ້ລູກຫຼານແມ່ຕູ້. ອັນນີ້ຫັ້ນເພິ່ນ ຫຼືວ່າພໍ່ໆແມ່ໆເນາະ ຄືບ່າວພາມີເອີ້ນກະ ທີ່ເພິ່ນເບິ່ງພີ່ນ້ອງເອີຍ ບາງທີບາງທ່ານເພິ່ນກໍຖາມເຂົ້າມາຫຼາຍແມ່ເຖົ້າເອີຍ. ໂດຍ. ເພິ່ນວ່າບ່າວພາມີເນາະ ໂດຍ ເປັນຫຍັງແມ່ເຖົ້າຄຳຫັ້ນ ແມ່ບິ້ງ ພໍ່ເພັດ ປຸກເຮືອນສ້າງຊານໃຫ້ແລ້ວ ໂດຍ ແມ່ຕູ້ຄືຍັງໄປຢູ່ກະຕ໊ອບເນາະ. ໂດຍ. ອັນນີ້ຄືຄຳຖາມຂອງ FC ເດີພີ່ນ້ອງເດີ ບ່າວພາມີອ່ານເນາະ. ໂດຍ. ແລະຄືບ່າວພາມີກໍຊິຕອບແມ່ເຖົ້າເອີຍ. ໂດຍ ໂດຍ. ມີເຮືອນພີ່ນ້ອງເອີຍ. ມີຢູ່ ແຕ່ວ່າ ແມ່ນສ້າງໃຫ້ແມ່ຕູ້ຢູ່. ໂດຍ. ຂອບໃຈ. ໂດຍ. ມີເຮືອນ ແຕ່ວ່າຖ້າແມ່ຕູ້ເນາະ ຊິນອນແຕ່ຢູ່ໃນເຮືອນພີ່ນ້ອງເອີຍ ກະບໍ່ມີກິນເນາະ. ແມ່ນ. ຄືລາວທ່ຽວແຕ່ລະມື້ນະ 4 ຫຼັກພີ່ນ້ອງ ແລະບ່າວພາມີຫັ້ນ ມີຜູ້ໃຫຍ່ໃຈດີໃຈບຸນເພິ່ນຊ່ອຍມາແຫຼະ ເຮັດບ່ອນພັກອາໄສໃຫ້ເພິ່ນເນາະພີ່ນ້ອງເນາະ. ໂດຍ. ພໍໄດ້ນອນເຝົ້າຖ່ານ. ແມ່ນ. ຖ້າວ່າຊິທ່ຽວເມືອທ່ຽວມາມັນກະໄກພີ່ນ້ອງເອີຍ ກັບລາວຍ່າງແດ່ເນາະ. ແມ່ນ. ໂດຍ. ເມືອນອນພຸ້ນກໍໄດ້ຢູ່. ໂດຍ. ມັນໄກ. ຫັ້ນແຫຼະ ເຮົາກໍຕອບໃຫ້ເພິ່ນແມ່ເຖົ້າເອີຍ. ໂດຍ. ໂດຍ. ຖ້າວ່າມື້ເພິ່ນບໍ່ມີຖ່ານພີ່ນ້ອງເອີຍ ສອງສາມມື້ເພິ່ນກໍຊິຍ່າງເມືອນອນເຮືອນ. ໂດຍ. ຫຼືວ່າລູກຫຼານເພິ່ນອັນໄປກາຍມາກາຍກໍເມືອນຳເຂົາແບບຊີ້ນະພີ່ນ້ອງ. ໂດຍ. ທີ່ເຮົາເຮັດໃຫ້ເພິ່ນ ເຮົາກໍຢາກໃຫ້ເພິ່ນນອນຫຼັບ ແລະບໍ່ໃຫ້ເພິ່ນໄປທ່ຽວນອນອັນຄືຕູບປະບົນເນາະ ເພາະວ່າເພິ່ນຢ້ານເດ້ ແຕ່ກ່ອນນະພີ່ນ້ອງ. ແມ່ນ. ໂດຍ. ບັດນີ້ກໍມີແຕ່ນອນຂອງໂຕເອງບັດນີ້ເດີແມ່ເຖົ້າເດີ. ໂດຍ. ເຈົ້າບໍ່ໄດ້ປົບເລີຍລະວ່າດຽວນີ້ຫະ? ບໍ່. ບໍ່ ປະບົນບໍ່ໄດ້ປົບເລີຍບໍ່? ບໍ່. ໂຢເນາະ ຖາມເບິ່ງ ຢ້ານວ່າປົບໄປຍາມປະບົນອີກ. ຢ່າ ຢ່າ. ກໍບໍ່ໄດ້ປົບດຽວນີ້ນັ້ນ. ຂຶ້ນນອນແລ້ວບໍ່? ຂຶ້ນນອນແລ້ວ. ແລະຈັ່ງວ່າຖາມເບິ່ງ ຄິດວ່າປົບຄືເກົ່າ. ເພິ່ນກໍບໍ່ໄດ້ມາດຽວນີ້ນັ້ນ. ມາບອກຂ່າວດີເພິ່ນປ້າເອີຍ ມີຜູ້ໃຫຍ່ອັນຊິເຮັດກະເທີບບ່ອນດັງໄຟ. ໂອ້. ໂດຍ. ແມ່ນ ໆ. ງົບນະ 2000 ເດີແມ່ເຖົ້າເດີ. ໂດຍ. ງົບ 2000 ບາດ ແລະເຮົາຊິແລກເປັນເງິນກີບ ແລະໄປຊື້ສັງກະສີມາມຸງ. ໂດຍ. ແລ້ວກໍຫາແນວແອ້ມອີ່ຫຍັງກໍໄດ້ ທີ່ວ່າພໍໄດ້ຂັງລົມຂັງອີ່ຫຍັງໃຫ້. ແມ່ນ. ອັນນັ້ນມັນຕ່ຳໂພດ ອັນນັ້ນຫາ ຢ່າງຢ້ານໄຟໄໝ້. ແມ່ນຫັ້ນແຫຼະ. ມີແນວບ່ອນດັງເດ້ ແລ້ວກໍເອົາຜ້າຢາງຫັ້ນແຫຼະ ກັບມົດແມງຫັ້ນແຫຼະເນາະແມ່ເຖົ້າເນາະ. ມົດແມງ ສາລະພັດແຫຼະພີ່ນ້ອງເອີຍ. ຂ້ອຍກໍບອກລາວວ່າໃຫ້ເຈົ້າມ້າງກະທ່ອມອັນນັ້ນ ຂ້ອຍວ່າ. ແລະເຮັດໃໝ່ ຂ້ອຍວ່າ ລາວກໍວ່າອັນ ຖ້າພໍ່ຕູ້ຄູນມາວ່າຊັ້ນ. ພໍ່ຕູ້ຄູນນັ້ນວ່າຊິມາມື້ນີ້ ຫາກຄືບໍ່ເຫັນ ຊິແມ່ນຝົນຕົກ. ໂດຍ ໂດຍ ໂດຍ. ຝົນຕົກລັດທາງ. ເພິ່ນວ່າມາມື້ນີ້ບໍ່ພີ່ນ້ອງ? ໄດ້ຍິນວ່າບັກທົງວ່າມາມື້ນີ້ ວ່າບັດແລ້ວບັດຝົນຕົກເດ້. ໂດຍ. ໂອ້ ຝົນຕົກເຊົ້ານີ້. ແລ້ວຢ້ານຊິ ລາວຫັ້ນຊິອອກ ເພາະວ່າລົດໂດຍສານມັນກໍຊິເຂົ້າບ້ານນຳບໍ່ໄດ້ ບ້ານລາວ. ໂດຍ ໂດຍ. ກໍຊິໄດ້ມາລັດຢູ່ເມືອງໃໝ່ພີ້. ຊີ້ນະ. ເອົາຊະ ມີແຕ່ວ່າມາແຈ້ງຂ່າວດີເຈົ້າໄວ້ແມ່ເຖົ້າເອີຍ. ໂດຍ. ມີແຕ່ວ່າເຮົາກໍຊິເບິ່ງວ່າເວົ້າກັບນ້ອງເຂີຍນ້ອງສາວ ແລະເອື້ອຍແຫຼມເນາະ ກໍເຮັດນຳກັນແຫຼະພີ່ນ້ອງເອີຍ. ຖ້າວ່າອັນ ແມ່ນ ໄມ້ພໍ ຫຼືວ່າໄມ້ບໍ່ພໍ ກໍຈັ່ງຊິໄປຫາມາຕື່ມ. ໂດຍ. ກໍຊິເອົາອອກປະມານຂ້າງນັ້ນແຫຼະ ກໍຊິກວ້າງເຕີບຢູ່ແມ່ເຖົ້າເອີຍ. ແຊກຂ້າງທີ່ບ່ອນເກົ່າລາວເດ້. ທີ່ວ່າລາວດັງໄຟແບບບ່ອນຫັ້ນແຫຼະ. ເອົາອອກໄປທາງພີ້ນະ. ແມ່ນ. ກວ້າງເຕີບຫັ້ນແຫຼະ. ໄປຊະແມ່ເຖົ້າ ເມືອເບິ່ງນຳກັນປະ ວ່າເຮົາຊິຕໍ່ອອກຢູ່ໃສເນາະ. ມາໄວແທ້ເຈົ້ານະ. ອັນນີ້ແຫຼະຜ້າເຈົ້າ. ອັນນີ້ແຫຼະ ຊູຫິ້ວຜ້າຫິ້ວມີດ. ໂດນພື້ນຫັ້ນແຫຼະ. ເອົາອັນຂີ້ໄກ່ລົງໄປໂຮດ. ປະເນາະ ໄປເບິ່ງກ່ອນພີ່ນ້ອງເອີຍ ລວດລາຍເພິ່ນ ເຮົາຕ້ອງເບິ່ງ. ມາຖ່າຍມື້ນັ້ນແມ່ເຖົ້າເອີຍ ກໍມີແມ່ເພິ່ນຢູ່ທາງຝັ່ງໄທພຸ້ນແຫຼະເນາະ. ໂດຍ. ແມ່ເພິ່ນກໍບໍ່ໄດ້ບອກວ່າເພິ່ນຢູ່ໃສພີ່ນ້ອງເອີຍ ຖ້າບໍ່ຝັ່ງໄທກໍຫຼືຕ່າງປະເທດນີ້ແຫຼະ. ດຽວທ້າຍໆຄລິບຈັ່ງຊິເອີ່ຍຊື່ເພິ່ນເນາະພີ່ນ້ອງເນາະ. ລະວັງເດີ ມາກາງຄືນຢ້ານລົ້ມຢູ່ນີ້ໄດ໋ແມ່ເຖົ້າເອີຍ. ນີ້ກໍທັງເຈັບທັງຂ້າງ. ໄຄຢູ່ ແຕ່ວ່ານ້ຳຄັນບໍ່ກິນຕີນເຈົ້າເນາະ. ບໍ່ກັດເນາະ ນ້ຳຄັນບໍ່ກັດ. ບໍ່ກັດ. ໃຜມາເອື້ອມກະດອກກະເດຍແທ້? ລູກປານາງບໍ? ຈ້າ. ຕິດແຊດໃຜວະ ບ່າວເຈີດນີ້ວະ? ຕິດແຊດປານາງແຫຼະນີ້ ລູກປານາງນີ້. ເອົາເນາະພີ່ນ້ອງເນາະ. ນີ້ແຫຼະແມ່ເຖົ້າເອີຍ ຕໍ່ອອກທາງເກົ່ານີ້ແຫຼະ. ທາງເກົ່າ. ໂດຍ ເບິ່ງເດີ ເຮົາຊິໃຫ້ເບິ່ງ ນີ້ແຫຼະພີ່ນ້ອງເອີຍ. ໄດ້ເອົາໂຕນີ້ອອກແມ່ເຖົ້າເອີຍ. ອອກແລ້ວ. ພຸ້ນແຫຼະ ບັດມື້ຊຸມເຮົາເຮັດພຸ້ນແຫຼະ. ພຸ້ນແລ້ວ. ໂດຍ. ແມ່ເຖົ້າຢ້ານໄຟໄໝ້ຢູ່ຫັ້ນ. ລະວັງເອົາກ່ອນສະກ່ອນ. ຕໍ່ເງືອບອອກມາພີ້ແຫຼະພີ່ນ້ອງເອີຍ. ເອົາເນາະ ຈັ່ງວ່າກັນ ຄັນຢູ່ໃນຈຳນວນ 2,000 ບາດນີ້ແຫຼະພີ່ນ້ອງເອີຍ ພໍບໍ່ພໍ ບ່າວພາມີກໍບໍ່ຮູ້ເນາະ. ຖ້າໃຜຢາກສົມທົບມາກໍໄດ້ເດີພີ່ນ້ອງເດີເນາະ ຢາກສົມທົບມາຕື່ມ. ອັນນີ້ກໍຊິບັກຢູ່. ໂດຍ ເອົາອອກມາພີ້ແຫຼະ ຄັນເປັນໄປໄດ້ກໍສຸດພຸ້ນເລີຍ ກໍເອົາຕຽງມາໃສ່ກໍດີພີ່ນ້ອງເອີຍ. ເບິ່ງນີ້ແຫຼະແມ່ເຖົ້າເອີຍ. ຊຸດພຸ້ນແຫຼະ ຊຸດກັບພື້ນນັ້ນ. ໂດຍ. ແມ່ເຖົ້າເອົາ ກະເທີນແຫຼະເນາະແມ່ເຖົ້າເນາະ. ກະເທີນລະ. ໂດຍ. ກໍເອົາເຄື່ອງຖ້ວຍໝໍ້ລົງມາເວັນຊັ້ນແຫຼະ ເຮັດຮ້ານເຮັດຜູ້ຢູ່ພີ້. ມາພີ້ເອື້ອຍນາ ເຮົາຊິຖາມເຈົ້ານີ້ເອື້ອຍ ມາພີ້ເອື້ອຍ. ມາພີ້ ເຮົາຊິຖາມເອື້ອຍແອນນາຈາກໃຈເນາະພີ່ນ້ອງເນາະ. ເອື້ອຍ ສົມມຸດວ່າເຮົາມ້າງອັນນີ້ອອກ ແລ້ວເຮືອນຄົວເຈົ້າຊິໄດ້ກວ້າງເດີເອື້ອຍເດີ ໂຕນີ້ຫັ້ນເນາະ. ແລ້ວເຮົາຊິຖາມອ້າຍຈຳມ້ຳມື້ແລງຫັ້ນນະ ໂດຍເພາະວ່າຜູ້ໃຫຍ່ທັງອ້າຍຈຳມ້ຳ ພີ່ນ້ອງເອີຍ ນີ້ແຫຼະເນາະ. ຖ້າວ່າເຮົາມີເຟສເພິ່ນຢູ່ ຊິຖາມເພິ່ນ ແລະແມ່ຕູ້ກໍຊິໄດ້ຕູບກວ້າງ ແລ້ວເຈົ້າຫາຢາກປຸກໃນໃສກໍແລ້ວແຕ່ເຈົ້າເອື້ອຍເອີຍ ຫຼືວ່າທາງນີ້ກໍໄດ້ເນາະ ນີ້ກໍໄດ້ເດີເອື້ອຍເດີ ເອົາໄວ້ບ່ອນກະສອບກະແສບອີ່ຫຍັງຂອງເຈົ້າຫັ້ນແຫຼະ ທີ່ນ້ອງຢາກໃຫ້ກວ້າງ ຢາກໃຫ້ເອື້ອຍມີບ່ອນຢູ່ບ່ອນເຊົາກວ້າງເດີເອື້ອຍເດີ. ເຈົ້າຢ່າຮ້າຍເຮົາໃດ ບໍ່ຮ້າຍລະວະ. ແລະເຮົາສົມມຸດວ່າເຮົາເວົ້ານຳອ້າຍຈຳມ້ຳແລ້ວແຫຼະ ເຮົາຢາກຂໍມ້າງເດີເອື້ອຍເດີ ແລະເຈົ້ານະຊິໄດ້ກວ້າງບາດນີ້ ເພາະວ່າຕໍ່ອອກຂ້າງນີ້ເດ້. ສັງກະສີ ສົມມຸດວ່າສັງກະສີ 10 ຟຸດເນາະພີ່ນ້ອງເນາະ 10 ຟຸດ ກໍໄດ້ກວ້າງເຕີບໄດ໋ ມາຮອດພີ້ແຫຼະ. ແລະແມ່ຕູ້ກັບເອື້ອຍແອນນາກໍຊິໄດ້ສະດວກສະບາຍເນາະ. ໂດຍ ອັນນີ້ຫັ້ນຊິໂທຫາອ້າຍຈຳມ້ຳເພິ່ນມື້ແລງພີ່ນ້ອງເອີຍ ເພາະວ່າເປັນຜູ້ໃຫຍ່ໃຈດີໃຈບຸນທາງອ້າຍຈຳມ້ຳເນາະ. ໂດຍ ຫຼືວ່າເອື້ອຍ ສົມມຸດວ່າມ້າງອັນນີ້ອອກແລ້ວ ເອື້ອຍຢາກເຮັດພຸ້ນກໍໄດ້ເອື້ອຍເອີຍເດີ. ອັນນີ້ຈຸມັນແດດ ໂດຍ ມັນຫົກ ລາວຢາກເຮັດຢູ່ໃນ ໂອ້ຍ ລາວເຮັດເປັນໄດ໋ ລາວກໍເຮັດເກັ່ງເນາະ. ຜູ້ຈົບຜູ້ງາມພີ່ນ້ອງເອີຍ. ເຈົ້າກໍຍ້າຍໄປພຸ້ນເດີເອື້ອຍເດີ ນີ້ເດີ. ຂອບໃຈເດີ ຂອບໃຈ. ເບິ່ງແມ່ຫັ້ນແຫຼະເນາະແມ່ເຖົ້າເນາະ. ໂດຍ. ນ້ອງກໍຢາກເຮັດໃຫ້ແມ່ຕູ້ຢູ່ສະບາຍ. ເອົາໃຫ້ລາວລະບໍ່ເງິນຄ່າຖ່ານແມ່ເຖົ້າ? ຂອບໃຈເອື້ອຍ ຢາກໃຫ້ຊຸມເຈົ້າຢູ່ສະບາຍພີ່ນ້ອງເອີຍ. ເອົາ ມາພີ້ແມ່ເຖົ້າ ກະຊິເຮັດບ່ອນຫັ້ນບ່ອນນີ້ ສົມມຸດວ່າມີຕຽງກະເອົາມານີ້ ແມ່ເຖົ້າເອີຍ. ແມ່ນ. ເຮົາຢາກໃຫ້ເຈົ້ານັ່ງບ່ອນສະບາຍແດ່ ເບິ່ງແດ່ພີ່ນ້ອງນີ້ ມັນອັນນັ້ນໂພດ ມັນຕ່ຳໂພດ. ເຮັດແທ້ແນວນີ້ ໂດຍ ສົມມຸດວ່າ 10 ຟຸດນີ້ ມັນກໍໄດ້ກວ້າງເຕີບໄດ໋ພີ່ນ້ອງເອີຍ. ແລ້ວເວົ້າກັບລາວແລ້ວ ຄັນລາວຊິປຸກຕູບ ລາວຊິປຸກຢູ່ປ່າພຸ້ນກໍໄດ້ພີ່ນ້ອງເອີຍ. ກໍລາວເຮັດເອງລາວດອກເນາະ ບ່ອນໄວ້ກະສອບກະແສບຂອງລາວຫັ້ນແຫຼະ. ເພາະວ່າເຮົາຂໍອະນຸຍາດຈາກເອື້ອຍແອນນາແລ້ວ ມີແຕ່ຊິຖາມອ້າຍຈຳມ້ຳເນາະແມ່ເຖົ້າເນາະ. ເພາະວ່າມັນເຈາະພີ່ນ້ອງເອີຍ ຄັນເຮົາເຮັດແຕ່ຄ່ານັ້ນນະ. ເຈາະ ເຈາະ. ສົມມຸດວ່າແມ່ເຖົ້ານີ້ ເວົ້າພື້ນຮ້າຍເນາະ ເຊນີ້ພີ່ນ້ອງ ມາຕຳໃສ່ສົ້ນສັງກະສີນີ້ກໍເບິດແຫຼະເນາະພີ່ນ້ອງ. ນີ້ແຫຼະ ຢູ່ໃນນີ້ມັນກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍ. ອ້າວ ເຈົ້າເອີຍ ນີ້ ຢ້ານແຕ່ງູໄດ້ເຂົ້າເຮືອນພີ່ນ້ອງເອີຍ. ຊຸມເຈົ້າວ່າຂ້ອຍອອກຄວາມຄິດເຫັນຖືກຢູ່ບໍ່? ຄັນວ່າຫ້ອງນ້ຳມັນກໍບໍ່ເປັນເຮັດພີ່ນ້ອງເອີຍ ເຮົາບໍ່ໄດ້ຢູ່ຄົງທີ່ຫັ້ນນະ. ມີແຕ່ຂຸດໄປຊະກ່ອນພີ່ນ້ອງເອີຍ ຂຸດເອົາ. ຢ້ານແຕ່ງູມາຊົນຢູ່ນີ້ພີ່ນ້ອງ. ຊຸມເຈົ້າຄິດຄືຂ້ອຍຢູ່ບໍ່? ມື້ນັ້ນກໍມີແມງປ່ອງເນາະ ແມງເງົາຫັ້ນນະ ໂຕໃຫຍ່ໜຶ່ງ. ເອົາ ມີແຕ່ວ່າອັນນີ້ມັນກໍຫັກຢູ່ດອກພີ່ນ້ອງເອີຍ ນີ້ ມັນກໍຢາກຫັກແດ່ແລ້ວເນາະ ເພາະວ່າອ້າຍເພິ່ນເຮັດໃຫ້ເຫິງແລ້ວພີ່ນ້ອງເອີຍ. ແຕ່ກີ້ກໍຍັງດີແຫຼະ ຕາມອາຍຸໄຂເນາະແມ່ເຖົ້າເນາະ. ຂອບບຸນຂອບຄຸນຜູ້ໃຫຍ່ທາງອ້າຍຈຳມ່ຳພີ່ນ້ອງເອີຍ ເພິ່ນໄດ້ຊ່ອຍມາເນາະ ກໍຂໍໃຫ້ເພິ່ນຢູ່ດີມີແຮງ. ມີແຕ່ຊິໂທລົມກັບອ້າຍເພິ່ນຕື່ມພີ່ນ້ອງເອີຍ. ຄັນເພິ່ນວ່າອະນຸຍາດໃຫ້ມ້າງພີ່ນ້ອງເອີຍ ບ່າວພາມີກະຊິຕໍ່ໃຫ້ແມ່ເຖົ້າກວ້າງອອກເນາະພີ່ນ້ອງເອີຍ ຕາມງົບປະມານທີ່ເຮົາມີແຫຼະແມ່ເຖົ້າເອີຍ. ງົບເຮົາກໍ 2000 ພີ່ນ້ອງເອີຍ. ບັດນີ້ລູກຊິໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເດີແມ່ເຖົ້າເດີ. ເພິ່ນນະຊື່ແມ່ອຸໄລ ໄຊສິດ ຢູ່ທາງຝັ່ງໄທນີ້ແຫຼະແມ່ເຖົ້າເອີຍ. ຈັ່ງໃດຈະຝາກໃຫ້ເຈົ້າອວຍພອນໃຫ້ເພິ່ນ. ຂອບຄຸນ ຂອບຄຸນແມ່ອຸໄລ. ໂດຍ ແມ່ອຸໄລ ແຕ່ຊື່ບໍ່ຫັ້ນ ແມ່ອຸໄລ ໄຊສິດເນາະ. ແມ່ອຸໄລ ໄຊສິດ. ໂດຍ ຂອບບຸນຂອບຄຸນເດີ ເຮີເຈົ້ານີ້ຢູ່ດີມີແຮງເດີ ຈັກລູກຈັກແມ່ດອກ. ໂດຍ ເຮີຢູ່ດີມີແຮງເດີ ເຈັບຢ່າໄດ້ໄຂ້ຢ່າມີເດີ ຊ່ອຍແມ່ຕູ້. ໂດຍ ກະຕອບເຮັດບ່ອນດັງໄຟ ເຈັບຢ່າໄດ້ໄຂ້ຢ່າມີເດີ ແຕ່ນີ້ຕໍ່ໄປຊິຫາສິ່ງໃດກໍໄດ້ສິ່ງນັ້ນເດີ. ໄດ້ເງິນ ລ່ຳ ເຮີໄດ້ລວຍ ຫາສິ່ງໃດກໍໄດ້ ໃຫ້ລ່ຳ ໂດຍ ໃຫ້ລວຍຕໍ່ໄປເດີ. ສາທຸ. ໂດຍ ເຮີຢູ່ດີມີແຮງເດີ. ເອົາ ສາທຸແມ່ເຖົ້າເອີຍ. ແມ່ຄູ່ຄົນນັ້ນລະ ເຈົ້າກໍໃຫ້ຢູ່ດີມີແຮງແມ່ເຖົ້າເອີຍ. ຂໍໃຫ້ເບິ່ງ ຖ້າເບິ່ງຜົນສຳເລັດຂອງລູກຫຼານແມ່ເຖົ້າ. ໂດຍ ຂໍໃຫ້ເພິ່ນໝັ້ນເພິ່ນຍືນ ຜູ້ເພິ່ນຊ່ອຍກັນເນາະ. ທັງແມ່ອຸໄລ ໄຊສິດ ພີ່ນ້ອງ ຫຼືວ່າໄຄສິດນີ້ແຫຼະເນາະ. ຂໍໃຫ້ເພິ່ນຢູ່ດີມີແຮງ. ໂດຍ ມີແຮງ. ເອົາ ກະຊິປະມານນີ້ແຫຼະແມ່ຕູ້ເອີຍ. ໂດຍ ມາແຈ້ງຂ່າວດີໄວ້ພີ່ນ້ອງເອີຍ. ພຸ້ນແຫຼະ ຄັນເຮົາດຳເນີນການມື້ໃດ ກະຊິໂທຫາອ້າຍຈະມ່ຳກ່ອນເນາະ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ອຸໄລ ໄຊສິດ ພີ່ນ້ອງເອີຍ ຢູ່ທາງພຸ້ນແຫຼະ ຝັ່ງໄທພຸ້ນແຫຼະເນາະ ທີ່ໄດ້ຊົດຊ່ອຍແມ່ຕູ້ມາ 2000 ບາດ ພີ່ນ້ອງເອີຍ. ເປັນງົບສົມທົບຕໍ່ບ່ອນດັງໄຟໃຫ້ລາວ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນແມ່ເດີ ຂໍໃຫ້ເຈົ້າຢູ່ດີມີແຮງ ເປັນຮົ່ມໂພຮົ່ມໄຊເນາະ ທັງລູກທັງຫຼານຂອງແມ່ຫັ້ນແຫຼະ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ ບໍ່ວ່າຄອບຄົວຂອງແມ່ເຮັດທຸລະກິດການງານ ຄ້າຂາຍອັນໃດກໍຂໍໃຫ້ເຈົ້າຂຶ້ນເຈົ້າເກີນເດີແມ່ເອີຍ ລ່ຳລວຍໄປມື້ໜ້າເນາະ ພົບພໍ້ແຕ່ສິ່ງດີໆເນາະ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານການເງິນ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງເນາະ. ທີ່ລືມບໍ່ໄດ້ກໍຄືແມ່ບຸນທະວີ ພີ່ນ້ອງເອີຍ ທີ່ໄດ້ຊົດຊ່ອຍແມ່ຕູ້ຄຳເລີ່ມແລກເນາະ ແລ້ວກະທາງແມ່ບິ້ງ ພໍ່ເພັດ ຈັ່ງໃດກໍຂອບບຸນຂອບຄຸນທັງສາມສີ່ທ່ານເນາະ ພີ່ນ້ອງເນາະ. ຂໍໃຫ້ແມ່ພໍ່ຢູ່ດີມີແຮງເນາະ ພົບພໍ້ແຕ່ສິ່ງດີໆ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ສຳລັບບ່າວພາມີເນາະ ກໍຂອບບຸນຂອບຄຸນ ແລະກະທີມງານນ້ອງໆ ແລະ ພີ່ນ້ອງເອີຍ ຄືແມ່ເພິ່ນໃຫ້ຈຳນວນ 500 ນີ້ກະພາກັນຊື້ກິນນຳກັນນີ້ແຫຼະ ມີຫຍັງກະກິນນຳກັນ ພີ່ນ້ອງເອີຍ ກະບໍ່ໄດ້ອັນນັ້ນດອກເນາະ ຫຼັກໆກະໃຫ້ພີ່ນ້ອງເບິ່ງຜູ້ເຖົ້າເອົາບຸນ ພີ່ນ້ອງເອີຍ ບໍ່ໄດ້ຄິດຫຍັງຫຼາຍດອກເນາະ. ເບິ່ງພີ່ນ້ອງເອີຍ ບັ້ນປາຍຊີວິດແມ່ເຖົ້າ ໃຫ້ລາວເຝົ້າຖ່ານກະໄດ້ນອນບ່ອນຄັກແດ່ ພີ່ນ້ອງເອີຍ ເບິ່ງເອົາບຸນ ພີ່ນ້ອງເອີຍ. ຄວາມດີຫາຊື້ບໍ່ໄດ້ພີ່ນ້ອງ ເຖິງເຮົາຊິເອົາເຫື່ອເອົາແຮງເຮັດຊ່ອຍເພິ່ນເນາະ ເຮົາກະເຮັດດ້ວຍຈິດໃຈພີ່ນ້ອງເອີຍ. ບ່າວພາມີຫັ້ນ ຖ້າເພິ່ນໃຫ້ກະເອົາເນາະ ຄືເປັນເງິນເປັນຫຍັງ ຖ້າເພິ່ນບໍ່ໃຫ້ກະບໍ່ໄດ້ເອົາພີ່ນ້ອງເອີຍ. ຂໍແຕ່ວ່າມີຜູ້ໃຫຍ່ຊ່ອຍເພິ່ນມາເນາະ ແຕ່ສຳລັບທ່ານໃດຢາກຊ່ອຍລາວເຂົ້າມາກະໄດ້ເດີພີ່ນ້ອງເດີເນາະ. ບ່າວພາມີກະ ຊິເປັນສະພານບຸນໃຫ້ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດຄລິບນີ້ກໍໄປແລ້ວພີ່ນ້ອງເອີຍ ພົບພໍ້ກັນມື້ອື່ນພີ່ນ້ອງເອີຍ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ.